ສຳບາຍດີ ຕອນນີ້ປ້າດັບດິນຢູ່ທີ່ເມືອງປາກລາຍເນາະ ກໍຕໍ່ຈາກຄລິບຜ່ານມາ. ຕອນນີ້ເຮົາຢູ່ຈຸດທີ່ທາງແຍກເຂົ້າໄປຫາເມືອງທົ່ງມີໄຊເນາະທຸກຄົນ. ເສັ້ນທາງນີ້ເອີ້ນວ່າເສັ້ນທາງໝາຍເລກ B1 ບໍ່ ຊື່ໄປຕາມນີ້ເລີຍເນາະ ໄປຕາມນີ້ກໍຄືຈະໄປທາງເມືອງພຽງ ອອກໄປໄຊຍະບູລີ ແຕ່ວ່າເຮົາຈະລ້ຽວຊ້າຍບ່ອນນີ້ ລ້ຽວຊ້າຍຖືກແລ້ວເນາະ ເຮົາຈະລ້ຽວຊ້າຍບ່ອນນີ້ ເພື່ອຈະໄປເມືອງທົ່ງມີໄຊ ໜ້າຈະປະມານ 40 ປາຍກິໂລແມັດນະທຸກຄົນ ປະມານ 45 46 ຫຼັກນີ້ແຫຼະ ຖ້າປ້າດັບດິນເວົ້າໄປບໍ່ຜິດເນາະ. ຕາມທີ່ສອບຖາມເຂົາເຈົ້າມາວ່າເປັນເສັ້ນທາງປູຢາງໄປເມືອງນີ້ເນາະ ເມືອງທົ່ງມີໄຊ. ຊື່ເມືອງນີ້ມ່ວນເດ້ ກໍໜ້າຈະຂຶ້ນພູໄປແລ້ວໜ້າຈະມີທົ່ງພຽງຢູ່ພຸ້ນຕິ ມັນຈຶ່ງເປັນທົ່ງຫັ້ນນະ ທົ່ງມີໄຊເນາະ. ກໍດຽວປ້າດັບດິນຈະຖ່າຍສະພາບເສັ້ນທາງຂຶ້ນໄປເນາະ ໃຫ້ຫຼາຍໆຄົນໄດ້ເບິ່ງກັນວ່າເປັນຈັ່ງໃດເສັ້ນທາງຂຶ້ນໄປ. ປ້າດັບດິນສອບຖາມເຂົາເຈົ້າຢູ່ຮ້ານອາຫານ ເພິ່ນວ່າຖ້າບໍ່ເຄີຍຂຶ້ນໄປແລ້ວຄ່ອຍຂຶ້ນໄປເດີວ່າຊັ້ນ ທາງມັນໂຄ້ງຫຼາຍວ່າຊັ້ນ. ເພິ່ນກໍແນະນຳມາດີເລີຍເນາະ. ດຽວເຮົາກໍຈະລອງຂຶ້ນໄປວ່າຈະເປັນຈັ່ງໃດ. ກໍຈະເປັນເມືອງໜຶ່ງທີ່ຢູ່ຕິດກັບຊາຍແດນລາວໄທເນາະທຸກຄົນ. ໜ້າຈະບໍ່ມີສາຍນ້ຳ ບໍ່ມີຫຍັງຂັ້ນຕິເນາະ. ຖ້າເຮົາຊູມເບິ່ງໃນ Google Map ນະ ເມືອງທົ່ງມີໄຊນີ້ນະ ເສັ້ນເຂດແດນລະຫວ່າງເມືອງທົ່ງມີໄຊ ລະຫວ່າງປະເທດລາວກັບປະເທດໄທຫັ້ນນະ ເສັ້ນເຂດແດນນີ້ມັນຕັດໃສ່ຫຼັງຄາເຮືອນເລີຍໄດ໋. ຄືເຮືອນຫຼັງໜຶ່ງນີ້ ເສັ້ນເຂດແດນນີ້ມັນຕັດໃສ່ເຄິ່ງກາງເຮືອນເລີຍຫັ້ນນະ. ປ້າດັບດິນເລີຍສົງໄສວ່າຕົກລົງມັນເປັນແບບນັ້ນແທ້ບໍ່ ຫຼືວ່າບໍ່ໜ້າຈະເປັນແບບນັ້ນນະ. ສົງໄສເສັ້ນເຂດແດນທີ່ມັນໂຊຂຶ້ນໃນ Google ມັນອາດຈະຜິດພ້ຽນໄປ ຫຼືອາດຈະບໍ່ໄດ້ຕົງເນາະ. ດຽວເຮົາຈະຂັບລົດລອງຂຶ້ນເມືອ ແລ້ວກໍຊິລອງໄປເບິ່ງບ່ອນຈຸດທີ່ມັນເປັນເສັ້ນເຂດແດນຫັ້ນເນາະ ວ່າມັນຕັດໃສ່ຫຼັງຄາເຮືອນແທ້ບໍ່ ຫຼືຈັ່ງໃດເນາະ. ເມືອງທົ່ງມີໄຊ ແຂວງໄຊຍະບູລີນີ້ ຈະມີພະທາດນາງສາມຜິວເນາະ ພະທາດນາງສາມຜິວ ທີ່ມີຊື່ສຽງໂດ່ງດັງໄປທົ່ວໂລກ ທີ່ບອກທົ່ວປະເທດລາວເຮົາເນາະ. ແລ້ວກໍຈະມີງານບຸນ ແຕ່ລະປີຫັ້ນນະ ມີກິດຈະກຳ ມີງານບຸນທີ່ຍິ່ງໃຫຍ່ ທີ່ຫຼາຍຄົນໜ້າຈະຮູ້ຈັກກັນເນາະ ກໍຄືງານບຸນພະທາດ ທາດນາງສາມຜິວຫັ້ນນະ. ເຂົາເຈົ້າຈະມີການຈູດບັ້ງໄຟຖວາຍນາງສາມຜິວຫັ້ນ ບາງປີນີ້ຫຼາຍພັນ ຫຼາຍພັນບັ້ງໄຟເລີຍເນາະ ຫຼາຍພັນດອກເລີຍນະ ເຂົາເຈົ້າຈູດຫັ້ນນະເນາະ. ກໍຈະເປັນງານບຸນໃຫຍ່ຂອງເມືອງທົ່ງມີໄຊນະ. ຈະເປັນຈັ່ງໃດນັ້ນກໍລອງຕິດຕາມເບິ່ງນຳກັນເນາະທຸກຄົນ ເສັ້ນທາງຂຶ້ນໄປຫັ້ນຈະເປັນຈັ່ງໃດ ແລ້ວກໍດຽວຈະພາໄປເລາະວ່າມີຫຍັງທີ່ໜ້າສົນໃຈບໍ່ ໜ້າຈະມີທົ່ງໄຮ່ທົ່ງນາ ຫຼືວ່າມີຫຍັງທີ່ສວຍງາມ ດຽວຈະໄປຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ສຳລັບພີ່ນ້ອງຊາວໄທທີ່ເບິ່ງຢູ່ອາດຈະສົງໄສວ່າຢູ່ຈຸດໃດເນາະ. ເມືອງທົ່ງມີໄຊທີ່ປ້າດັບດິນກຳລັງຈະຂຶ້ນໄປນີ້ກໍຄື ຈະຢູ່ຮອຍຕໍ່ລະຫວ່າງຈັງຫວັດອຸດຕະລະດິດກັບຈັງຫວັດນ່ານເລີຍເນາະ ຈະຢູ່ຮອຍຕໍ່ລະຫວ່າງຈັງຫວັດອຸດຕະລະດິດກັບຈັງຫວັດນ່ານ ປະເທດໄທເນາະ. ກໍຈະເປັນເມືອງທີ່ຢູ່ຕິດກັບຊາຍແດນເລີຍ ໜ້າຈະມີດ່ານປະເພນີນະ ແລ້ວກໍຂ້າມໄປເບື້ອງຟາກໄທທາງພຸ້ນ ຫຼາຍຄົນອາດຈະຄຸ້ນຊື່ກັນເນາະ ຈະມີເປັນແຫຼ່ງທ່ອງທ່ຽວ ບໍ່ເປັນອຸດທະຍານແຫ່ງຊາດ ຫຼືຈັກຢ່າງ ຈັກຢ່າງນີ້ ເຂົາຈະເອີ້ນວ່າພູແລລາວນະ. ພູແລລາວນະ ກໍຈະຢູ່ຕົງກັນຂ້າມກັບເມືອງທົ່ງມີໄຊຫັ້ນແຫຼະເນາະ. ກໍໜ້າຈະໝາຍເຖິງວ່າເວລາຂຶ້ນໄປພູຫັ້ນແລ້ວກໍສາມາດຫຼຽວມາເຫັນປະເທດລາວບໍ່ ເລີຍເອີ້ນວ່າພູແລລາວເນາະ. ດຽວຕ້ອງລອງໄປເບິ່ງເນາະວ່າຈະເປັນຈັ່ງໃດ ພື້ນທີ່ແຖວໆນັ້ນ ປ້າດັບດິນກໍຍັງບໍ່ເຄີຍໄປຈັກເທື່ອໃດ ກໍເລີຍວ່າຢາກລອງຂຶ້ນໄປ. ໜ້າຈະມີສາຍນ້ຳຢູ່ທາງດ້ານບົນ. ບ້ານວັງທຸ່ມນະ. ໂອ້ ບ້ານນີ້ເພິ່ນງາມສຸດໆເລີຍ ບ້ານນີ້ນະ ມີທົ່ງນາແບບນີ້. ໂອ້ ຟ້າບັກມືດໆທາງໜ້າພຸ້ນ ຝົນໜ້າຈະຕົກໜັກແຫຼະ ຕາມເບິ່ງ. ບ້ານໃໝ່ ພໍມາບໍລິເວນນີ້ກໍຈະເປັນລັກສະນະເປັນທົ່ງພຽງ ບ່ອນໃດທີ່ເປັນທົ່ງພຽງກໍຈະມີບ້ານຄົນເນາະ. ຫ້ວຍມົດສົ້ມ. ເອົາ ມາວັນນີ້ເຮົາໄປທາງໃດວະນີ້? ບ້ານໃຫຍ່ 30 ກິໂລແມັດ. ທາງໃດ? ຊິໄປຕາມທາງປູຢາງນີ້ລະຕິເນາະ. ຈະເປັນແຖວໆທາງໜ້າເຮົານີ້ ເຫັນໄໝ? ມັນຈະເປັນສັນພູທີ່ແບບ ເປັນສັນພູທີ່ພຽງກັນມານະ ຄ້າຍໆເປັນກຳແພງນະ. ເຮົາຍັງບໍ່ທັນຮອດເທື່ອນີ້. ໂອ້ ໜ້າຈະເປັນປ່າສະຫງວນແລ້ວ ແຖວທາງໜ້າເຮົານີ້ນະ. ປ່າໄມ້ ເດ້ໆ ສາຍພູທີ່ວ່າຍາວມາຕັ້ງແຕ່ທາງເມືອງພຽງພຸ້ນນະ. ນີ້ຄືສາຍພູແຖວທາງໜ້າເຮົານີ້. ໜ້າຈະລົງພູໄປເພື່ອໄປຫາຈຸດທີ່ຈະຂ້າມພູນະ ເພາະວ່າບ່ອນຫັ້ນໜ້າຈະເປັນສາຍນ້ຳມາ ແລະ ໜ້າຈະເປັນອັນນັ້ນ ເພາະຖ້າຊື່ຂຶ້ນໄປ ຖ້າຕັດຂຶ້ນໄປບ່ອນທາງຂວາມືເຮົານີ້ ໜ້າຈະສູງເກີນໄປເນາະ ມັນເປັນພູສູງນະ. ເລີຍເລາະລົງມາຕາມເປີ້ນພູ ແລ້ວກໍໜ້າຈະຂ້າມພູຢູ່ບ່ອນນີ້ແຫຼະ. ເພາະເຮົາບໍ່ເຄີຍມາຫັ້ນນະ ມັນຈະຮູ້ສຶກແບບລຸ້ນວ່າມັນຈະໂຄ້ງໄປທາງໃດ ມັນຈະໄປທາງໃດ ເສັ້ນທາງຈະເປັນຈັ່ງໃດ ຈະມີວິວຈັ່ງໃດຊີ້ນະ. ແລ້ວປ້າດາລິນກໍເລີຍວ່າ ມັກມາແບບນີ້ນະ ມາແບບບໍ່ຕ້ອງສຶກສາ. ຖ້າສຶກສາແລ້ວເຮົາຮູ້ແລ້ວ ມາແລ້ວມັນບໍ່ຕື່ນເຕັ້ນຫັ້ນນະ ວ່າໄປແລ້ວມັນຈະເປັນຈັ່ງໃດຊີ້ນະ ບໍ່ຕື່ນເຕັ້ນ. ຊາວເມືອງທົ່ງມີໄຊຍິນດີຕ້ອນຮັບ. ອໍ ຈຸດນີ້ກໍຄືເປັນຈຸດເຂດແດນລະຫວ່າງເມືອງທົ່ງມີໄຊກັບເມືອງປາກລາຍເນາະ. ເພິ່ນກໍໜ້າຈະເອົາອັນສາຍພູຕົວນີ້ເປັນເຂດແດນນະ ສາຍພູກຳແພງທີ່ປ້າດາລິນເວົ້າເມື່ອກີ້ນີ້ເນາະ ເປັນເຂດແດນເນາະ. ບ່ອນນີ້ມັນເປັນພໍດີເປັນຈຸດສາຍພູໄດ໋ນີ້ ຈຸດເຄິ່ງກາງສາຍພູ ພໍດີພູມັນມາສຸດ ມັນມາຕັດຢູ່ບ່ອນນີ້ ມີສາຍນ້ຳໄຫຼລົງມາດັ່ງທີ່ໄດ້ເວົ້າມານະ. ຫຼົບທາງໃດ ຫຼົບທາງໃດ. ແຖວນີ້ໜ້າຈະເປັນປ່າສະຫງວນ ເບິ່ງເປັນປ່າໄມ້ໃຫຍ່ ແລ້ວກໍໜ້າຈະມີຊ້າງປ່າໄດ໋. າງທີເຮົາອາດຈະເຫັນຊ້າງປ່າມັນຂ້າມທາງບໍ່ ມັນຫຍັງ. ໂອ້ ໂອ້ ຕົ້ນໄມ້ໄຜ່ ຕົ້ນອີ່ຫຍັງແບບ ອັນນັ້ນກະຈັດກະຈາຍເລີຍ ບໍ່ແມ່ນຊ້າງປ່າມັນມາກິນບໍ່? ເອີຍ ຊ້າງປ່າ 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 ຊ້າງປ່າຫຼືບໍ່ແມ່ນຊ້າງປ່າ? ຊ້າງປ່າຫຼືຊ້າງເຂົາເຈົ້າມັດໆໄວ້? ບ້ານແບບ ອັນນີ້ເປັນແຄມຊ້າງບໍ່ ຫຼືຈັ່ງໃດ? ຫຼັງຈາກຜ່ານບ້ານໂພນມາເນາະ, ຫຼັງຈາກຜ່ານບ້ານໂພນມານີ້ ຂັບລົດມາມ່ວນໆເນາະ, ເຖິງວ່າເສັ້ນທາງມັນອາດຈະຄົດແດ່ຈັ່ງຊີ້ນະ ແຕ່ວ່າມັນມີທຳມະຊາດ ມີຫຍັງຊີ້ນະ. ມາແລ້ວຄັກໆໆ ເອີຍ ຕົກໃຈ ຕົກໃຈເຫວ. ໂອ້ ຂຶ້ນພູ. ຕາມເບິ່ງນີ້ ຝົນຄືຊິຕົກ ຝົນຄືຊິຕົກຕະຫຼອດເລີຍ ຕາມເບິ່ງນີ້ມືດແບບນີ້ນະ. ແຕ່ວ່າຫຼຽວໄປທາງຫຼັງ ຕອນນີ້ຫຼຽວໄປທາງຫຼັງ ທາງປາກລາຍພຸ້ນແຈ້ງໄດ໋. ແຕ່ວ່າທາງເຮົານີ້ມືດປົກຄຸມໄປທົ່ວໝົດເລີຍ. ກໍບໍ່ຮູ້ແນວຢູ່ ຕ້ອງອັນນັ້ນ. ຮອດແລ້ວ ເມືອງທົ່ງມີໄຊເນາະ ເມືອງຊ້າງນາງ ເມືອງຊ້າງນາງສາມຜິວເນາະ. ໂອ້ ເມືອງທົ່ງມີໄຊຮອດແລ້ວເດີ. ໂອ້ ມີຄອງບັກໃຫຍ່. ຕອນນີ້ເຮົາຍັງບໍ່ທັນຮອດໃຈກາງຕົວເມືອງເທື່ອເນາະ. ອັນນີ້ຫຼັງຄາແດງໆນີ້ຈະເປັນຫ້ອງວ່າການປົກຄອງເມືອງ ຖ້າວ່າເດົາບໍ່ຜິດອະ. ເບິ່ງປ້າຍນີ້ ບໍ່ມີປ້າຍເນາະ. ບ້ານໃຫຍ່ຊັ້ນນະ. ໜ້າຈະມາຮອດແທ້ໆແລ້ວເນາະ ໃຈກາງຕົວເມືອງບາດນີ້. ໄປທາງໃດດີ ໄປທາງໃດດີບາດນີ້ ໄປທາງໃດ? ດ່ານປະເພນີບ້ານໃໝ່ 8 ກິໂລແມັດນະ 8 ກິໂລແມັດກໍຮອດດ່ານແລ້ວນີ້. ບ້ານທາດ ອັນນີ້ຄືບ້ານທາດແລ້ວ. ໂອ້ ທາດນາງສາມສີຢູ່ເທິງນີ້ຫວາ. ອັນນີ້ກໍຄືແຖວໆໃຈກາງຕົວເມືອງແຫຼະທຸກຄົນນີ້. ກໍບໍ່ໄດ້ເປັນຕົວເມືອງໃຫຍ່ນະ ຈະເປັນຫ້ອງການຕ່າງໆທີ່ແຖວນີ້. ລອງຂັບລົດມົ້ວລອງເບິ່ງນະ. ທາດນາງສາມຜິວ. ໄປທາງໃດ? ກໍຈະປະມານນີ້ໄດ໋ເນາະທຸກຄົນ. ປາດາວດິນບໍ່ແນ່ໃຈວ່າຕົວເມືອງນີ້ມັນຈະເປັນແນວໃດນະ. ຂັບລົດມົ້ວໄປມັນຄືວ່າມີຫຼາຍເສັ້ນທາງຢູ່ເນາະ, ບໍ່ຮູ້ວ່າທາງໃດເປັນທາງໃດນະ. ກໍດຽວຈົບໄວ້ແຕ່ພຽງເທົ່ານີ້ແລ້ວ ສຳລັບວິດີໂອນີ້ເນາະ. ປາດາວດິນຖ່າຍເສັ້ນທາງມາໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ກໍຄືບ້ານທາດ. ດຽວເປັນຈັ່ງໃດຈະພາທຸກຄົນໄປທ່ຽວຊົມເບິ່ງທາດນາງສາມສີເນາະ, ແລ້ວກໍເປັນຈັ່ງໃດອາດຈະເລາະຖ່າຍແຖວໆບໍລິເວນຕົວເມືອງໃຫ້ທຸກຄົນໄດ້ເບິ່ງກັນ. ສຳລັບວິດີໂອນີ້ຍາວເກີນໄປແລ້ວເນາະ, ດຽວເຮົາຈົບໄວ້ແຕ່ພຽງເທົ່ານີ້ເດີ. ສະບາຍດີ.